ບາຍດີຕອນສວຍທຸກຄົນ, ມື້ນີ້ມາພົບກັບອູອີກແລ້ວ. ອູມີຄວາມຄິດ ມີຊາເລັນໜຶ່ງທີ່ຊິມາເຮັດ ກໍຄືເປັນຄລິບທີ່ສອນພາສາລາວກັບວ່າພາສາລາວມັນແຕກຕ່າງຈາກພາສາໄທແນວໃດ. ກໍຄືພາສາລາວກັບພາສາໄທນີ້ເປັນພາສາທີ່ແບບໃກ້ຄຽງກັນອີ່ຫຼີ ແບບເວົ້າຄົນລະພາສາ ແຕ່ເຮົາຍັງສາມາດເຂົ້າໃຈສື່ສານກັນໄດ້ຫັ້ນນະ. ແລ້ວມື້ນີ້ມັນກໍຊິມີບາງຄຳທີ່ແບບວ່າແຕກຕ່າງຈາກພາສາໄທວ່າແນວໃດ. ດຽວມື້ນີ້ອູຄັດເລືອກມາຢູ່ 10 ຄຳສັບທີ່ວ່າຊິມາ 10 ຄຳສັບຕ້ອງເປັນເນາະ 10 ຄຳສັບຊິມາບອກ ຊິມາສອນໃຫ້ທຸກຄົນໄດ້ຮູ້. ແຕ່ອູຊິບອກທຸກຄົນເລີຍເດີ ອູນີ້ເປັນຄົນທີ່ແບບບໍ່ເກັ່ງພາສາລາວມາແຕ່ນ້ອຍເລີຍ. ຕອນອູຮຽນ ມ.7 ອູເຄີຍໄປເສັງນັກຮຽນເກັ່ງພາສາລາວ ອູເສັງບໍ່ໄດ້ ຕົກຮອບ ບໍ່ຕິດເລີຍ. ຂະໜາດເສັງຂັ້ນໂຮງຮຽນນີ້ຍັງບໍ່ຕິດ ບໍ່ຕິດເລີຍ ຕົກຮອບເລີຍ ເພາະວ່າເປັນຄົນທີ່ຮຽນບໍ່ເກັ່ງຢູ່ແລ້ວຫັ້ນນະ. ແລ້ວມື້ນີ້ອູມີຢູ່ 10 ຄຳສັບຊິມາສອນໃຫ້ທຸກຄົນໄດ້ຮູ້. ຄຳສັບທີ່ ເຮົາໄປເລີ່ມກັນເລີຍເນາະ ໄປເລີ່ມທີ່ຄຳສັບທີໜຶ່ງ. ຄຳສັບທີໜຶ່ງກໍຄືເປັນຄຳເວົ້າວ່າສະບາຍດີ. ຄືພາສາລາວເວລາເຮົາເຫັນກັນທັກທາຍກັນເນາະ ເຮົາກໍຊິເວົ້າວ່າສະບາຍດີ ສະບາຍດີຈັ່ງຊີ້. ຄືພາສາໄທກໍຊິເວົ້າວ່າສະຫວັດດີ ສະຫວັດດີ ອັນນີ້ປະມານນີ້ຫັ້ນນະ. ໄປຄຳສັບທີສອງ. ພາສາໄທເວລາເຮົາໄປຫັ້ນໄປນີ້ ໄປຫຼິ້ນນະ ໄປຫຼິ້ນນະ ພາສາໄທຊິເວົ້າວ່າໄປທ່ຽວ ໄປທ່ຽວແມ່ນບໍ່? ແຕ່ພາສາລາວກໍຄືໄປຫຼິ້ນ ໄປຫຼິ້ນ ໄປຫຼິ້ນ ບໍ່ແມ່ນໄປທ່ຽວ ໄປຫຼິ້ນ. ຄືຊິແບບເຮົາໄປເວົ້າ ສົມມຸດເຮົາໄປຖາມເຂົາເຈົ້າວ່າ ມື້ນີ້ໄປຫຼິ້ນໃສມາ? ພາສາໄທກໍຄືຄ້າຍໆກັບແບບວ່າ ພາສາໄທຈະເວົ້າແບບໃດວະ? ພາສາໄທຄືແບບວ່າ ວັນນີ້ໄປທ່ຽວໄຫນມາ? ປະມານນີ້ບໍ? ເຂີນເນາະ ພາສາໄທລະເຂີນ. ພາສາລາວກໍຄື ຖ້າຊິເວົ້າວ່າ ວັນນີ້ໄປທ່ຽວໄຫນມາ? ພາສາລາວກໍຄື ມື້ນີ້ໄປຫຼິ້ນໃສມາ? ຈັ່ງຊີ້ ມື້ນີ້ໄປຫຼິ້ນໃສມາ? ເອົາ ວັນນີ້ໄປຄຳສັບທີສາມ ໄປຄຳສັບທີສາມ. ອູຈົນຊິເຈຍ A4 ນີ້. ວັນນີ້ໄປຄຳສັບທີສາມ ກໍຄືຢູ່ພາສາໄທເນາະ ພາສາໄທຈະວ່າງານແຕ່ງ ຄືແບບງານແຕ່ງ ແຕ່ວ່າພາສາລາວກໍຄືຈະເປັນງານດອງນະທຸກຄົນ ບໍ່ໄດ້ເປັນງານແຕ່ງ ເຮົາຈະບໍ່ໄດ້ເວົ້າງານແຕ່ງ ເຮົາຈະເວົ້າວ່າງານດອງ. ພາສາໄທຈະເວົ້າວ່າງານແຕ່ງ ແຕ່ວ່າພາສາລາວກໍຄືງານດອງ. ຄືອູໄປງານດອງໝູ່ຫັ້ນນະ ພາສາລາວເຮົາບໍ່ໄດ້ເວົ້າງານແຕ່ງໃດ ເຮົາຄືເຮົາເວົ້າວ່າງານດອງນະ. ສອນເອງງົງເອງອັນນີ້. ແລ້ວບັດນີ້ມາຄຳສັບທີສີ່ ສີ່ແລ້ວແມ່ນບໍ່ນີ້? ພາສາໄທຊິເວົ້າວ່າ ຄຳສັບໂຕນີ້ມັນຊິແຕກຕ່າງກັນເລີຍເດ້ທຸກຄົນ ແຕ່ວ່າຖ້າເປັນພາສາອີສານນີ້ຈະຄືກັບພາສາລາວ ກໍຄືເຂົາເຈົ້າຈະເວົ້າວ່າ ພາສາໄທຊິເວົ້າວ່າທຳງານ ແຕ່ວ່າພາສາລາວກໍຄືບໍ່ໄດ້ເວົ້າວ່າທຳງານເດ້ທຸກຄົນ ຈະເວົ້າວ່າເຮັດວຽກ. ພາສາລາວຊິເວົ້າວ່າເຮັດວຽກ. ສົມມຸດວ່າ ເຈົ້າເຮັດວຽກຫຍັງຊີ້ນະ ເຈົ້າເຮັດວຽກຫຍັງ ໃນພາສາໄທກໍຄື ຄຸນທຳງານອະໄລ ແມ່ນບໍ່? ຄຸນທຳງານອະໄລ ແຕ່ວ່າພາສາລາວແມ່ນ ເຈົ້າເຮັດວຽກຫຍັງຊີ້ນະ. ຫຍັງກໍຄືໃນພາສາໄທກໍຄືແປວ່າອະໄລນະ. ມາ ບັດນີ້ໄປໂຕທີຫ້າ ໂຕທີຫ້າເດີ ບັດນີ້ເດີ. ພາສາ ເວລາເຮົາຊິຖາມຜູ້ໃດຜູ້ໜຶ່ງວ່າ ກຳລັງເຮັດຫຍັງຢູ່ ອີ່ຫຍັງຢູ່ນະ ພາສາໄທກໍຊິເວົ້າວ່າ ທຳອະໄລຢູ່ ແມ່ນບໍ່? ທຳອະໄລຢູ່. ແຕ່ວ່າພາສາລາວກໍຄືຊິເວົ້າວ່າ ເຮັດຫຍັງຢູ່ ເຮັດຫຍັງຢູ່ ປະມານນີ້. ເຈົ້າເຮັດຫຍັງຢູ່? ພາສາໄທກໍຈະວ່າ ຄຸນທຳອະໄລຢູ່? ໂອ້ຍ ເຂີນ ເວົ້າພາສາໄທໄດ້ລະເຂີນ. ແລ້ວພາສາໄທຄຳໜຶ່ງຊິເວົ້າວ່າ ອະໄລ ອະໄລນະ ອະໄລນະ ຫັ້ນນະ. ພາສາລາວກໍຄືຊິເວົ້າວ່າ ແມ່ນຫຍັງ ແມ່ນອີ່ຫຍັງ ແມ່ນຫຍັງ ປະມານນີ້. ມັນຊິແຕກຕ່າງກັນເລີຍເດ້ທຸກຄົນ. ມີຄຳໜຶ່ງທີ່ແບບ ຄືພາສາໄທເນາະ ບັດນີ້ມາຮອດຄຳທີຫົກແລ້ວວະ ເຮົາຄືລືມຄຳທີຫົກ. ຄຳທີຫົກແມ່ນອະໄລກັບອີ່ຫຍັງ? ເມື່ອກີ້ຄຳທີຫົກເດີທຸກຄົນ ອະໄລກັບແມ່ນຫຍັງຫັ້ນນະ ແມ່ນຄຳທີຫົກເດີ. ບັດນີ້ເຮົາໄປຄຳທີເຈັດ ບັດນີ້ເຮົາໄປຄຳທີເຈັດ. ໂອ ອ້ຍ ເຮັດເອງແລ້ວກໍງົງເອງ. ເຮົາໄປຄຳທີເຈັດ ຄືພາສາໄທມັນຊິມີ ຄະ ກັບ ຄັບ ເນາະ. ຄະ ນີ້ກໍຄືເປັນຜູ້ຍິງເວົ້າ ຄະ ເນາະ, ຜູ້ຊາຍກໍຊິໃຊ້ຄຳເວົ້າແທນ ຄັບ ແມ່ນບໍ່? ອູເວົ້າຖືກບໍ່ນີ້? ແລ້ວໃນພາສາລາວກໍຄືມີຄຳເວົ້າທີ່ລົງທ້າຍແບບ ເຂົາຊິເວົ້າຈັ່ງໃດວະ? ຄຳເວົ້າຈັ່ງຊັ້ນນະ ຄືຊິແບບ ໂດຍ ກັບ ເຈົ້າ. ໂດຍນີ້ກໍຄືແບບເປັນລັກສະນະ ໂດຍກັບເຈົ້ານີ້ ຜູ້ຍິງ ຫຼືວ່າຜູ້ຊາຍສາມາດເວົ້າໄດ້ໝົດເດ້ທຸກຄົນ. ມັນບໍ່ໄດ້ກ່ຽວວ່າຕ້ອງເປັນຜູ້ຍິງ ຫຼືວ່າຜູ້ຊາຍເວົ້າໂດຍເວົ້າເຈົ້າຈັ່ງຊີ້ ມັນບໍ່ກ່ຽວ. ເວົ້າຄຳວ່າໂດຍກັບເຈົ້ານີ້ ຜູ້ຍິງກັບຜູ້ຊາຍສາມາດເວົ້າໄດ້ໝົດ. ແລ້ວທີນີ້ ຄຳວ່າໂດຍນີ້ສ່ວນຫຼາຍຈະໃຊ້ເປັນກັບເດັກນ້ອຍທີ່ແບບເວົ້າກັບຜູ້ໃຫຍ່ຫັ້ນນະ. ແບບສົມມຸດວ່າ ສົມມຸດອາຈານຖາມມາວ່າ ອູຄຳ ຊີ້ນະ ເຮົາກໍຕອບວ່າ ໂດຍອາຈານ ຊີ້ນະ. ຫຼືວ່າຊິຕອບເປັນເຈົ້າກໍໄດ້ ຫຼືວ່າອີ່ຫຍັງກໍໄດ້ທີ່ແບບ ແຕ່ວ່າເຮົາເປັນແບບ ສົມມຸດວ່າເຮົາໄປສະໝັກວຽກອີ່ຫຍັງອັນໃດອັນໜຶ່ງ, ສົມມຸດເຮົາໄປສະໝັກວຽກ ຫຼືວ່າໄປຖາມອີ່ຫຍັງອັນໜຶ່ງ ເຮົາສ່ວນຫຼາຍມັກຈະຖາມວ່າ ເຈົ້າ ຂໍຖາມແດ່ ເຈົ້າ ວ່າຊັ້ນນະ ເຈົ້າ ຊີ້ນະ. ເວລາເຂົາເຈົ້າຖາມມາ ເວລາເຂົາເຈົ້າຕອບ ເວລາເຂົາເຈົ້າຖາມເຮົາມາ ຕອບເຮົາມາໜ້ານີ້ ແລ້ວເຮົາຈະຕອບເຂົາເຈົ້າໄປຄືນນະ. ຄືພາສາໄທກໍ ອໍ ຄ່ະ ຄ່ະ ຄັບ ຄັບ ອໍ ຄັບ ຄັບ ອະໄລແບບນີ້ຫັ້ນນະ. ແຕ່ພາສາລາວກໍຊິແບບວ່າ ອໍ ໂດຍ ໂດຍ ເຈົ້າ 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 ປະມານແບບນີ້ນະທຸກຄົນ. ຕົກລົງທຸກຄົນເຂົ້າໃຈກັນບໍ່ນີ້? ຖ້າຜູ້ໃດເຂົ້າໃຈຄອມເມັນມາໄດ້ເດີ, ຖ້າຜູ້ໃດບໍ່ເຂົ້າໃຈກໍຄອມເມັນມາໄດ້. ແລ້ວເຈັດແລ້ວເນາະ, ບາດນີ້ໄປໂຕທີແປດ. ໂຕທີແປດກໍຄື ເວລາເຮົາຊິຖາມຜູ້ໃດຜູ້ໜຶ່ງວ່າ ເຮັດຫຍັງ ຢູ່ໃສ ອີ່ຫຍັງຊີ້ນະ. ພາສາໄທກໍຄືຊິເວົ້າວ່າ ທຳອະໄລ ຢູ່ທີ່ໄຫນ ເນຍ. ພາສາ ຢູ່ໄຫນ ພາສາລາວ ຄຳວ່າຢູ່ໄຫນຂອງພາສາໄທ ແລະ ພາສາລາວກໍຄືວ່າ ຢູ່ໃສ. ຢູ່ໄຫນຂອງພາສາໄທ, ຢູ່ໃສແມ່ນຂອງພາສາລາວ ປະມານນີ້. ບາດນີ້ໄປຄຳທີເກົ້າ. ຄຳທີເກົ້າກໍຄືແບບ ຄືເປັນອູເນາະ ອູເວົ້າເນາະ, ຄັນອູຊິເວົ້າວ່າ ຊັນ ອັນ ປະມານນີ້ບໍ. ແຕ່ແບບຖ້າເປັນຄົນອື່ນຫັ້ນນະ ເຮົາກໍຊິໃຊ້ນາມຄຳວ່າເຈົ້າ ເຈົ້າ ເຈົ້າກັບຂ້ອຍຫັ້ນນະ. ເຈົ້າກັບຂ້ອຍຄືພາສາໄທກັບ ຊັນກັບຄຸນແມ່ນບໍ່? ແຕ່ພາສາລາວກໍຄືເປັນຄຳວ່າຄຸນນັ້ນແປວ່າເຈົ້າ, ຄຳວ່າຄຸນນັ້ນເທົ່າກັບວ່າເຈົ້າ. ເຂົ້າໃຈບໍ່ທຸກຄົນ? ແລ້ວໄປຄຳສຸດທ້າຍ ບາດນີ້ນະ ເປັນຄຳທີ 10. ເປັນຄຳທີ 10 ກໍຄືມັນຈະເປັນ ພາສາໄທຊິເວົ້າວ່າຊັນເນາະ, ຊັນ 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 ຖືກຢູ່ຫວາ? ຊັນ ພາສາລາວກໍຄືຊິເປັນຂ້ອຍ ກໍຄືຊິເປັນຂ້ອຍ ປະມານນີ້. ພາສາໄທຊິແປວ່າ ຊັນຮັກຄຸນ, ພາສາລາວກໍຄືຂ້ອຍຮັກເຈົ້າ ປະມານນີ້. ຄືທຸກຄົນ ມັນກໍຈົບໄປແລ້ວເນາະ ກັບ 10 ຄຳເວົ້າທີ່ອູເອົາມາສອນແດ່ ແລ້ວຕົວເອງກໍງົງແດ່ເດ້. ກໍຄືແບບທຸກຄົນຄືບອກອູວ່າ ນ້ອງອູເວົ້າພາສາໄທແດ່ຫັ້ນນະ FC ຄົນໄທເບິ່ງຫຼາຍຫັ້ນນະ. ຄືທຸກຄົນ ຖ້າຈະໃຫ້ອູເວົ້າແບບພາສາໄທຈິງໆຈັງໆ ແບບເວົ້າຄົນດຽວຫັ້ນນະ ຄືອູເວົ້າບໍ່ໄດ້ນະທຸກຄົນ, ມັນເຂີນ ເຂີນຕົວເອງ ແລ້ວກໍເວົ້າບໍ່ອອກຫັ້ນນະ. ຄັນແບບຖ້າໃຫ້ເວົ້າຫຍອກໆກັນ ເວົ້າຫຼິ້ນອີ່ຫຍັງຊີ້ນະ ເວົ້າໄດ້, ແຕ່ຖ້າຊິໃຫ້ເວົ້າແບບຈິງໆຈັງໆ ແບບເວົ້າຄົນດຽວໃນກ້ອງຫັ້ນນະ ຄືເຂີນ ເວົ້າບໍ່ໄດ້ອີ່ຫຼີ ຈັກເປັນຫຍັງ. ແລ້ວກໍເຮົາກໍບໍ່ໄດ້ແບບ ບໍ່ໄດ້ເກັ່ງພາສາໄທຫັ້ນນະ, ເວົ້າພາສາໄທແບບເຮົາຍັງເວົ້າບໍ່ຄອດຫັ້ນນະ, ເວົ້າບໍ່ຖະໜັດຫັ້ນນະ. ແຕ່ກໍຊິພະຍາຍາມ ແຕ່ກໍຊິພະຍາຍາມເວົ້າ. ແຕ່ຄັນຖ້າເປັນເວົ້ານຳເຂົາ ໄອອັນແນ່ນີ້ນະ ອູກໍເວົ້າລາວແດ່ ເວົ້າໄທແດ່ ປົນກັນສັບໄປສັບມາ. ກໍຄື ກໍປະມານນີ້ທຸກຄົນ. ກໍຄືພາສາໄທກັບພາສາລາວ ອູຄິດວ່າມັນກໍບໍ່ໄດ້ແບບວ່າມີຄວາມຫຍຸ້ງຍາກ ຫຼືວ່າມີຄວາມງ່າຍອີ່ຫຍັງ ຍາກ ບໍ່ຍາກ ແລ້ວກໍບໍ່ງ່າຍຫັ້ນນະ. ເຖິງພາສາໄທບໍ່ແມ່ນວ່າມັນບໍ່ຍາກເດ້, ອູຄິດວ່າມັນກໍຍາກເດ້. ບາງຄຳເຮົາ ບາງຄຳທີ່ເພິ່ນເວົ້າມາຫັ້ນນະ ເຮົາກໍຍັງບໍ່ເຂົ້າໃຈຫັ້ນນະ. ແຕ່ວ່າກໍແມ່ນຢູ່ວ່າເຮົານີ້ເປັນຄົນລາວ ແຕ່ວ່າເຮົາຫັ້ນເບິ່ງຊ່ອງໄທ ຫຼືວ່າເບິ່ງສື່ໄທມາແຕ່ນ້ອຍຫັ້ນນະ. ຄືພາສາລາວ ຄືທີ່ທຸກຄົນເຫັນອູຂຽນພາສາໄທລົງໃນຄລິບບໍ ຫຼືວ່າລົງໃນເຟສບຸກອີ່ຫຍັງຫັ້ນນະ, ບອກເລີຍເດີທຸກຄົນ ອູບໍ່ໄດ້ຂຽນ, ອູເວົ້າເອົາ ເພາະວ່າອູຂຽນບໍ່ໄດ້. ຖ້າມັນເປັນຄຳຍາກໆຫັ້ນນະ ອູຂຽນບໍ່ໄດ້. ມັນຈະຕ່າງກັບພາສາລາວ ເພາະວ່າມັນມີອີ່ຫຍັງວະ ສະຫຼະ ພະຍັນຊະນະຫຼາຍກວ່າພາສາລາວຫັ້ນນະ. ແລ້ວອູກໍບໍ່ເຂົ້າໃຈຄຳສັບມັນຫຼາຍປານໃດ, ອູກໍອາໄສຄຳເວົ້າ ອັດສຽງເອົາ ເວົ້າເອົາ. ເພາະວ່າເຮົາຂຽນບໍ່ໄດ້ເດ້ ກໍເລີຍໄດ້ເວົ້າເອົາຊີ້ນະ. ຖ້າວ່າຜູ້ໃດເພິ່ນເປັນຄົນອີສານ ເພິ່ນກໍຈະສາມາດເຂົ້າໃຈພາສາລາວໄດ້ແບບທ່ອງແທ້ເລີຍ. ກໍຄືອູ້ນີ້ເປັນຄົນພາກກາງ ກໍເລີຍສຽງເວົ້າກໍຊິເປັນແບບນີ້ ແຕ່ວ່າພາກຄຳເວົ້າຂອງ ຊິວ່າຈັ່ງໃດວະ ຄົນລາວເຮົາມັນມີທາງພາກເໜືອ ພາກກາງ ພາກໃຕ້ເນາະ ຄຳເວົ້າມັນກໍຈະຕ່າງກັນຊີ້ນະ ຄຳສຽງເວົ້າອີ່ຫຍັງມັນກໍຈະຕ່າງກັນ. ກໍຄືອັນພາກເໜືອຫຼວງພະບາງກໍຈະເວົ້າແນວໜຶ່ງ ຄືພາກເໜືອອຸດົມໄຊ ສຽງເວົ້າກໍຈະແບບໜຶ່ງ ພາກເໜືອ ຄືເອື້ອຍໆ ຫັ້ນນະ ລາວເປັນຄົນຫຼວງນ້ຳທານະ ສຽງເວົ້າກໍຈະຕ່າງຈາກຫຼວງພະບາງເດ້ ລາວເປັນເໜືອ ແຕ່ລາວບໍ່ໄດ້ເວົ້າສຽງຄືຫຼວງພະບາງ. ແລ້ວຄືຜົ້ງສາລີກໍຈະຕ່າງຈາກອີກເດ້ ເພາະວ່າອູ້ຫັ້ນຮຽນຢູ່ມະຫາໄລຫັ້ນນະ ແລ້ວກໍຮຽນຢູ່ວິທະຍາໄລ ອູ້ຮຽນຢູ່ສາມບ່ອນເນາະ ເພາະວ່າດຽວນີ້ອູ້ຮຽນເປັນບ່ອນສຸດທ້າຍແລ້ວ. ອູ້ກໍມີໝູ່ຫຼາຍເຕີບຫັ້ນນະ ມີໝູ່ເກືອບວ່າທຸກແຂວງເລີຍໃນລາວຫັ້ນນະ ແຕ່ວ່າເຮົາກໍຟັງສຽງເວົ້າເຂົາເຈົ້າຫັ້ນນະ ມັນກໍຕ່າງກັນອີ່ຫຼີເດ້ທຸກຄົນ. ຜົ້ງສາລີກໍຈະສຽງໜຶ່ງ ອຸດົມໄຊກໍສຽງໜຶ່ງ ຫຼວງນ້ຳທາສຽງໜຶ່ງ ຫຼວງພະບາງສຽງໜຶ່ງອີກ ຊຽງຂວາງສຽງໜຶ່ງ ແຕ່ວ່າຊຽງຂວາງກັບຊຽງໄຊສົມບູນນີ້ນະ ຈະຄ້າຍໆກັນຢູ່. ບາງຄົນກໍຍັງວ່າອູ້ເປັນໄທຊຽງຂວາງ ວ່າເວົ້າສຽງໄທຊຽງຂວາງ ບາງຄົນກໍວ່າອູ້ເປັນໄທທົ່ງໄປ ເປັນໄທແຂວງວຽງຈັນ ເວົ້າຄືແຂວງວຽງຈັນ. ອູ້ກໍບໍ່ຮູ້ ອູ້ກໍເວົ້າມົ້ວຄືກັນ. ແລ້ວຄືພາກໃຕ້ແຕກຕ່າງເລີຍ ພາກໃຕ້ ແຕ່ວ່າສະຫວັນນະເຂດກັບຈຳປາສັກສຽງເວົ້າຕ່າງກັນເດ້ທຸກຄົນ. ຈຳປາສັກຈະເປັນສຽງເວົ້າແບບວ່າແໜ້ນໆໜ້ອຍໜຶ່ງ ຈຳປາສັກຈະເປັນສຽງເວົ້າທີ່ແບບວ່າແໜ້ນໆໜ້ອຍໜຶ່ງ ແຕ່ວ່າຊິວ່າຈັ່ງໃດວະ ສະຫວັນນະເຂດຈະເປັນສຽງເວົ້າອ່ອນໂຍນກ່ອນ. ອູ້ກໍເວົ້າໄດ້ເດ້ ອັນເວົ້າສຽງສະຫວັນກັບເວົ້າສຽງປາກເຊ ອູ້ກໍເວົ້າໄດ້ ແຕ່ວ່າກໍເວົ້າໄດ້ໜ້ອຍໜຶ່ງຫັ້ນນະ ແຕ່ວ່າບໍ່ເຖິງຂັ້ນເກັ່ງ ເພາະວ່າພໍ່ຂອງອູ້ກໍເປັນຄົນທາງພາກໃຕ້ຫັ້ນນະ. ພໍ່ຫັ້ນເກີດຢູ່ທີ່ປາກເຊ ແລ້ວມາໃຫຍ່ຢູ່ທີ່ສະຫວັນ ແລ້ວສຽງເວົ້າພໍ່ອູ້ກໍຈະເປັນທາງສະຫວັນນະເຂດນະ. ອູ້ກໍຊຶມຊັບມາແຕ່ນ້ອຍ ກໍຟັງມາແຕ່ນ້ອຍ ກໍພໍຮູ້ເລື່ອງຢູ່ຫັ້ນນະ. ໂອເຄທຸກຄົນ ອູ້ກໍຊິໄດ້ຈາກທຸກຄົນໄປກ່ອນ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ອູ້ແດ່ເດີ້. ອູ້ມີແພນວ່າວັນພະຫັດ ບໍ່ວັນພະຫັດກໍວັນສຸກ ອູ້ຈະກັບລ້ອງຊານ ເພື່ອໄປເຊີເວເອົາແບບສອບຖາມທີ່ອູ້ເຮັດໄປ ໄປເຊີເວໃຫ້ປະຊາຊົນ. ອູ້ຈະໄປຖາມເອົາຂໍ້ມູນກັບປະຊາຊົນວ່າ ແບບສອບຖາມທີ່ອູ້ເຮັດໄປຫັ້ນ ປະຊາຊົນສາມາດຕອບຄຳຖາມໄດ້ໝົດທຸກອັນບໍ່? ຄັນຖ້າວ່າປະຊາຊົນນັ້ນຕອບຄຳຖາມທີ່ອູ້ເຮັດໄປບໍ່ໄດ້ຫັ້ນນະ ອູ້ກໍຈະກັບມາປັບປຸງແບບສອບຖາມໃໝ່ ເພື່ອໄປສອບຖາມປະຊາຊົນໃໝ່. ຫຼັງຈາກທີ່ແບບເຮັດໄດ້ໝົດທຸກອັນແລ້ວ ອູ້ກໍຈະລົງເອົາຂໍ້ມູນຕົວຈິງໝົດແລ້ວ ຈາກນັ້ນອູ້ກໍຈະເອົາຂໍ້ມູນມາໃສ່ໂປຣແກຣມເພື່ອຣັນຂໍ້ມູນອອກມາ ບົດຂອງອູ້ອອກມາ ແລ້ວອູ້ກໍຈະໄປຂຽນໃສ່ບົດ. ນີ້ກໍເຫຼືອອີກຂັ້ນຕອນສຸດທ້າຍ ແຕ່ມັນກໍຫຍຸ້ງຍາກອີ່ຫຼີທຸກຄົນ. ຝາກທຸກຄົນເປັນກຳລັງໃຈໃຫ້ອູ້ແດ່ເດີ້.